ນ້ອມນະມັດສະການພະເຖລານຸເຖລະ. ຍິນດີຕ້ອນຮັບບັນດາທ່ານເຂົ້າສູ່ງານມະຫະກຳໜັງສື ແລະ ວັດທະນະທຳນານາຊາດຄັ້ງທີ 6 ປະຈຳປີ 2026 ຢ່າງເປັນທາງການ. A very good morning, distinguished guests, ladies and gentlemen. We are now delighted to welcome you to the opening ceremony of the 6th Book Festival 2026. Please give a big round of applause. ເພື່ອໃຫ້ບັນດາທ່ານໄດ້ຮັບຊາບກ່ຽວກັບຈຸດປະສົງ ແລະ ຄວາມພ້ອມຂອງການຈັດງານໃນຄັ້ງນີ້, ຂໍຖືເປັນກຽດຮຽນເຊີນທ່ານ ສົມໄໝ ພົມມະຈັນ ຜູ້ອຳນວຍການສຳນັກພິມດີບຸກ ໃນນາມຄະນະຜູ້ຈັດງານ ຂຶ້ນກ່າວບົດບາດໃນການຂັບເຄື່ອນໂຄງການໃນຄັ້ງນີ້ ເພື່ອກ່າວຈຸດປະສົງ ແລະ ກໍໂຄງການໃນການຈັດງານ. ໃນງານຄັ້ງນີ້ ເຮົາບໍ່ໄດ້ຈັດສະເພາະເປັນຕະຫຼາດນັດຂາຍປຶ້ມ, ແຕ່ພວກເຮົາກຳລັງສ້າງຕະຫຼາດນັດທາງປັນຍາ. ການອ່ານໜັງສືຄືການເປີດປະຕູສູ່ໂລກກວ້າງ ທີ່ທ່ານສາມາດເດີນທາງໄປໄດ້ທຸກທີ່ ໂດຍບໍ່ຕ້ອງກ້າວຂາອອກຈາກຫ້ອງ. ໃນສະໂມສອນໃຫຍ່ແຫ່ງນີ້, ມັນຄືການຮິບໂຮມຮວບຮວມເອົາໂລກກວ້າງ ແລະ ຄວາມຮູ້ນັບລ້ານຊົ່ວໂມງມາໄວ້ລໍຖ້າໃຫ້ທຸກທ່ານໄດ້ສຳຜັດ. ສັງຄົມທີ່ຮັກການອ່ານບໍ່ໄດ້ເລີ່ມຈາກຫ້ອງສະໝຸດທີ່ໃຫຍ່ໂຕ, ແຕ່ເລີ່ມຈາກນິທານທີ່ແມ່ອ່ານໃຫ້ລູກຟັງກ່ອນນອນໃນທຸກໆມື້. ຢາກເປັນນັກເວົ້າ, ທ່ານຕ້ອງເປັນນັກຟັງ. ທ່ານຢາກເປັນນັກຂຽນ, ທ່ານຕ້ອງເປັນນັກອ່ານ. ຈັດງານມະຫະກຳໜັງສື, ອາດຕະມາຖືວ່າເປັນສິ່ງທີ່ເຊີດຊູ, ປູກຈິດສຳນຶກໃຫ້ລູກຫຼານເຍົາວະຊົນເຮົານີ້ເປັນສິ່ງທີ່ຮຽນຮູ້ກ້າວໄປຂ້າງໜ້າ. ຄົນລາວ, ຊາດລາວ, ພວກເຮົາໄດ້ມີມູນເຊື້ອວັດທະນະທຳການຂຽນ, ການອ່ານທີ່ໂດດເດັ່ນມາແຕ່ບູຮານນະການ. ການຈັດງານໃນມື້ນີ້ຖືເປັນກິດຈະກຳປະກອບສ່ວນໃນການຜັນຂະຫຍາຍແຜນຍຸດທະສາດ ແລະ ການພັດທະນາຊັບພະຍາກອນມະນຸດຂອງ ສປປ ລາວ ຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານລາວ. ດີບຸກເປັນບ່ອນເຕົ້າໂຮມຮ່ວມແຮງປະສານ, ລວມໄປປາກກາສົ່ງເສີມສິນສ້າງ, ສາມັກຄີໂຮມເຕົ້ານັກຂຽນລາວນ້ອຍໃຫຍ່, ເປັນແສງໄຟສ່ອງຈ້າງແຍງທາງໃຫ້ໄດ້ໄຕ່ຕາມ. ສະມາຄົມນັກປະພັນລາວຍາມໃດກໍໃຫ້ການສະໜັບສະໜູນ ແລະ ຊຸກຍູ້ສົ່ງເສີມການຈັດວາງສະແດງດັ່ງກ່າວນີ້, ເພາະມັນພົວພັນໂດຍກົງກັບການພັດທະນາວົງການນັກຂຽນນັກປະພັນລາວ. ງານແບບນີ້ຈະເກີດຂຶ້ນຫຼາຍໆຄັ້ງຕໍ່ປີ, ບໍ່ພຽງແຕ່ວ່າປີລະຄັ້ງ. ການຈັດງານມະຫະກຳໜັງສື ແລະ ວັດທະນະທຳຄັ້ງນີ້ມີຄວາມໝາຍຫຼາຍຢ່າງ, ເປັນການປູກຈິດສຳນຶກໃຫ້ແກ່ນັກສຶກສາໃນການຮັກການອ່ານ, ການຮຽນຮູ້ທີ່ບໍ່ມີຂອບເຂດ, ຮວມທັງການອະນຸຮັກ, ຫວງແຫນ ແລະ ພູມໃຈຕໍ່ວັດທະນະທຳອັນດີງາມຂອງຊາດຕົນ ແລະ ແລກປ່ຽນຮຽນຮູ້ກັບວັດທະນະທຳອັນດີງາມຂອງນານາຊາດ. ຕາງໜ້າແກ່ຄະນະນຳມະຫາວິທະຍາສາດ, ຂ້າພະເຈົ້າກໍຖືເປັນກຽດເປີດງານມະຫະກຳໜັງສື ແລະ ວັດທະນະທຳນານາຊາດຄັ້ງທີ 6 ປີ 2026 ພາຍໃຕ້ຄຳຂວັນ ໜັງສືເຊື່ອມໂຍງວັດທະນະທຳ ຢ່າງເປັນທາງການນັບແຕ່ເວລານີ້ເປັນຕົ້ນໄປ. ສອງ ໜຶ່ງ ຂໍສຽງຕົບມືຊົມເຊີຍ ແລະ ຕັດແຖບຜ້າຢ່າງເປັນທາງການ. ເລື່ອງລາວ, ຜົນກະທົບ, ການເຕີບໂຕ, ຄວາມພ້ອມດ້ານການລົງທຶນສຳລັບຜູ້ປະກອບການຍິງ. ເທິງເວທີແຫ່ງນີ້, ພວກເຮົາໄດ້ຮັບກຽດສູງສຸດຈາກຫ້າສຸດຍອດຜູ້ຍິງນຳແຖວໜ້າຂອງປະເທດ ທີ່ມາຈາກຫຼາກຫຼາຍຂະແໜງການ. ບໍ່ມີໃຜຕ້ອງມາຮັບຜິດຊອບຊີວິດເຮົາ, ເຮົາຕ້ອງຮັບຜິດຊອບຊີວິດເຮົາເອງ. ການສຶກສາອາດຈະນຳພາມາຄວາມຮູ້, ແຕ່ປະສົບການຈະນຳພາມາປັນຍາ ແລະ ປະສົບການເຮົາຫາໄດ້ທຸກໆມຸມ, ທຸກໆມື້ໃນຊີວິດ. ອົງກອນແມັກ ຢືນຢູ່ຄຽງບ່າຄຽງໄຫຼ່ກັບປະຊາຊົນລາວມາຕັ້ງແຕ່ປີ 1994. ພະນັກງານຂອງແມັກຫຼາຍກວ່າ 1,200 ທ່ານ ໄດ້ເຮັດວຽກຢ່າງບໍ່ຮູ້ອິດຮູ້ເມື່ອຍ ເພື່ອປົດປ່ອຍເນື້ອທີ່ດິນຫຼາຍກວ່າ 1,800 ກິໂລຕາແມັດ. ຜົນສຳເລັດ 30 ປີຜ່ານມາ ທີ່ມີການທຳລາຍລະເບີດຫຼາຍກວ່າ 1.3 ລ້ານລູກ ບໍ່ແມ່ນພຽງແຕ່ຕົວເລກທາງສະຖິຕິ, ແຕ່ມັນຄືການຄືນຊີວິດໃຫ້ແກ່ປະຊາກອນລາວຫຼາຍກວ່າ 4 ລ້ານຄົນ. ຜູ້ນຳພາພາລະກິດອັນຍິ່ງໃຫຍ່ນີ້ກໍແມ່ນແມ່ຍິງລາວແປດທ່ານ ທີ່ປາກົດຢູ່ໃນປຶ້ມເຫຼັ້ມນີ້ ທີ່ໄດ້ປະກອບສ່ວນຢ່າງເຄັ່ງຄັນ ແລະ ເດັດດ່ຽວ. ຂໍຕົບມືຊົມເຊີຍໃຫ້ນ້ອງໆເພິ່ນແດ່. ຖ້າທ່ານຢາກຂຽນນະວະນິຍາຍ, ຈົ່ງຂຽນໃນສິ່ງທີ່ຕົນຢາກຂຽນ, ຈົ່ງຂຽນໃນສິ່ງທີ່ວ່າຕົວເອງມີວັດຖຸດິບ, ຢ່າຂຽນສິ່ງໃດເຊິ່ງມັນບໍ່ເປັນປະໂຫຍດ, ຢ່າຂຽນຍາວຫຼາຍ, ຢ່າຂຽນແບບນ້ຳຖ້ວມທົ່ງ. ທຸກອັນຕ້ອງໜັກແໜ້ນ, ທຸກຄຳລະແມ່ນເອົາອອກມາໄດ້. ຈົ່ງຂຽນແບບນີ້, ຈົ່ງເລີ່ມແບບນີ້. ຄວາມຫວັງສູງສຸດຂອງນັກປະພັນນັ້ນແມ່ນຫຍັງ? ແມ່ນມີຊື່ ມີບົດປະພັນຂອງຕົວເອງຢູ່ໃນປຶ້ມ. ນ້ອງໆທີ່ຢາກເປັນນັກຂຽນ, ຖ້າຢາກເປັນກໍເປັນໂລດ. ມັນບໍ່ມີໃຜເກັ່ງມາແຕ່ເກີດ. ເລີ່ມລົງມືເລີຍ, ບໍ່ຕ້ອງຢ້ານ, ຂຽນເລີຍ, ຜິດຖືກບໍ່ເປັນຫຍັງ. ໃຜຊິເວົ້າຫຍັງກໍຢ່າ, ເຮົາຂຽນໄປໂລດ, ຂຽນໄປ. ລີລາການຂຽນປະພັນ, ເຮົາຕ້ອງເປັນເອກະລັກຂອງໂຕເຮົາເອງ. ສິ່ງສຳຄັນທີ່ສຸດທີ່ຈະເຮັດໃຫ້ເຮົາທຳສິ່ງໃດສິ່ງໜຶ່ງສຳເລັດ, ມັນຄື mindset ຂອງເຮົາ, ທັດສະນະຄະຕິຂອງເຮົາ, ຄວາມເຊື່ອໝັ້ນໃນຕົວເອງ, ຄວາມເຊື່ອໝັ້ນໃນຂະບວນການ. ຖ້າເຮົາເຊື່ອວ່າເຮົາເຮັດໄດ້, ມັນສຳເລັດໄປແລ້ວ30%. ທຸກຄົນສາມາດເຂົ້າເຖິງເຕັກໂນໂລຈີ, ໃຊ້ໂທລະສັບຂອງພວກທ່ານໃຫ້ເປັນປະໂຫຍດ. ອ່ານມື້ນີ້ບໍ່ເຂົ້າໃຈກໍຢ່າ, ອ່ານໄປໂລດ. ການອ່ານມັນສາມາດປ່ຽນຊີວິດຂອງຂ້າພະເຈົ້າມາແລ້ວ. ໜັງສືໜຶ່ງເຫຼັ້ມມັນກໍສາມາດປ່ຽນຊີວິດຄົນໄດ້ໄປທັງຊີວິດຄືກັນ. ເວົ້າເຖິງລາງວັນຈະມີຢູ່ສອງລາງວັນ, ໜຶ່ງເປັນລາງວັນແມ່ນ້ຳຂອງ. ລາງວັນແມ່ນ້ຳຂອງນີ້ຈະມີຢູ່ຫົກປະເທດ, ບັນດາປະເທດທີ່ຕິດກັບແມ່ນ້ຳຂອງນີ້. ລາງວັນທີ່ສູງກວ່າໄປຕື່ມກໍຄືລາງວັນຊີໄຣ, ເປັນລາງວັນທີ່ມອບໃຫ້ແກ່ນັກຂຽນໃນບັນດາປະເທດອາຊຽນ 11 ປະເທດ. ເມື່ອຂ້າພະເຈົ້າເອົາສາຍຕານັກກະວີມາເບິ່ງບັນຫາ, ແມ້ແຕ່ທະເລ, ແມ້ແຕ່ສາຍລົມ, ມັນກໍເປັນກະວີໄດ້. ປຶ້ມຂ້າພະເຈົ້າເອົາມາໃຫ້ຟຣີໄດ໋ພວກທ່ານ. ຂ້າພະເຈົ້າບໍ່ໄດ້ຂາຍເດີ້ມື້ນີ້. ມາເອົານຳໂລດເນາະ, ເອົານຳຂ້າພະເຈົ້າ, ຂ້າພະເຈົ້າຈະເຊັນໃຫ້ເລີຍມື້ນີ້. What Art of Living is? Art of Living ຄືສິລະປະໃນການໃຊ້ຊີວິດ. ທຸກຄົນຍ່າງ, ແຕ່ວ່າການເຕັ້ນ ບໍ່ມີທຸກຄົນທີ່ຈະເຕັ້ນໄດ້. ທຸກຄົນເວົ້າ, ແຕ່ວ່າບໍ່ມີທຸກຄົນທີ່ຈະຮ້ອງເພງໄດ້. ການໃຊ້ຊີວິດເຊັ່ນກັນ, ທຸກຄົນໃຊ້ຊີວິດ, ແຕ່ເຮົາຈະໃຊ້ຊີວິດແນວໃດໃຫ້ມີສິລະປະ? ຖ້າເຮົາມີຄວາມຝັນ, ວາງແຜນໄວ້ໃຫ້ມັນສູງ. ຕັ້ງເປົ້າໃຫ້ໃຫຍ່ກ່ອນ. ເປົ້າໃຫຍ່ເລີຍ. ຕ້ອງມີຄວາມຊື່ສັດ, ຄວາມດຸໝັ່ນ, ຄວາມອົດທົນ, ຊອກຮູ້ ແລະ ຮຽນບໍ່ຢຸດບໍ່ຢັ້ງ. ອີຊີໂກ້ ບາຍ ຄາງພູວົງ ຍົກຮ້ານຄາງພູວົງມາໄວ້ໃນມືຂອງທ່ານ. ເຢ້! ເມື່ອມັນບໍ່ໄດ້ເປັນຕາມເປົ້າໝາຍ, ໂອເຄ ລອງໃໝ່. ຄວາມຜິດພາດມັນຄືຄູ. ຄົນທີ່ບໍ່ເຄີຍລົ້ມບໍ່ເຄີຍພາດ ຄືຄົນທີ່ບໍ່ເຄີຍຮຽນ. ທຸກໆເປົ້າໝາຍການໃຊ້ຊີວິດເຈົ້າບໍ່ເສຍໃຈ ຖ້າຫາກວ່າເຈົ້າໄດ້ໃຊ້ມັນຄຸ້ມຄ່າ ແລະ ໄດ້ໃຊ້ຕາມຄວາມຝັນ ແລະ ເປົ້າໝາຍຂອງເຈົ້າ. ໃຊ້ຊີວິດແບບເອົາຊະນະໃຈໃຜໄດ້, ເຮົາຕ້ອງເອົາຊະນະໃຈເຮົາເນາະ, ກ້າຫານໃນສິ່ງທີ່ເຮົາຢາກເຮັດ ໂດຍທີ່ບໍ່ໄດ້ເຮັດໃຫ້ຜູ້ໃດເດືອດຮ້ອນ. ຂ້າພະເຈົ້າມາທີ່ເທິງເວທີງານນິພົນບຸກ ຄັ້ງນີ້ເປັນຄັ້ງທີ 5 ແລ້ວ. ຂ້າພະເຈົ້າຕັ້ງເປົ້າໝາຍງ່າຍໆ ກໍຄື ຂໍພຽງແຕ່ມີຄົນໜຶ່ງຟັງຂ້າພະເຈົ້າ, ຂ້າພະເຈົ້າກໍຮູ້ສຶກ ຫ້ອຍຄວາມຄິດ ຜະລິດຈາກຕົວອັກສອນ ເປັນບົດກອນກະວີເລື່ອງສັ້ນຈຸດປະກາຍ ສ້າງຄວາມຄິດຈາກຈິດນິມິດໝາຍ ສາທະຍາຍຮ່າຍບັນເລງເພງກະວີ. សប្បាយចិត្តដែលជាឆ្នាំទី 2 មកអង្គុយនៅទីនេះ ដើម្បីចែករំលែកនៅការងារទាក់ទងជាមួយសៀវភៅដែលខ្ញុំធ្វើកន្លងមក. ຊີວິດທີ່ມີຄວາມໝາຍ ຊີວິດທີ່ມີເປົ້າໝາຍ ສາມ ຊີວິດທີ່ມີຄວາມໝາຍ ເຮົາຈະເປັນລູກຊາຍທີ່ເປົ້າໝາຍ ແຕ່ເຮົາສາມາດເປັນລູກຜູ້ຍິງທີ່ມີກຽດ ສາມ ເຮົາຈະເປັນ ປອ ອີກໜຶ່ງ ສາມ ບາແຊນ. ຂອບໃຈອ້າຍໄໝ ແລະກະເອື້ອຍສອນ, ທີມງານດີບຸກ ແລະກະໝູ່ເພື່ອນທຸກຄົນ ທີ່ໃຫ້ໂອກາດພວກນ້ອງໄດ້ມາຮຽນຮູ້ກ່ຽວກັບປະສົບການໃໝ່ໆ. ຂອບໃຈໝູ່ທຸກຄົນທີ່ໃຫ້ຄວາມຊ່ວຍເຫຼືອມາແບບດີແຮງ, ມ່ວນແຮງ, ມີຄວາມສຸກ. ຂອບໃຈທີ່ວ່າໃຫ້ໂອກາດໄດ້ລອງເວົ້າຫຼາຍໆມື້. ເຮັດໃຫ້ນ້ອງໄດ້ເຫັນພອນສະຫວັນຂອງນ້ອງນະບ່ອນນີ້. ເຫັນຮອຍຍິ້ມ ມ່ວນຊື່ນ ຕະຫຼົກເຮຮາ. ອັນໃດທີ່ບໍ່ເຄີຍໄດ້ເຮັດກະໄດ້ເຮັດ, ອັນໃດທີ່ບໍ່ເຄີຍໄດ້ເຫັນກະໄດ້ເຫັນ. ກ້າທີ່ຈະລົມນຳຄົນອື່ນຫຼາຍຂຶ້ນ. ຂອບໃຈທຸກໆຄົນທີ່ຊ່ວຍກັນເຮັດໃຫ້ງານມື້ນີ້ອອກມາໃຫ້ມັນດີທີ່ສຸດເທົ່າທີ່ເຮົາຈະເຮັດໄດ້. ຍິນດີທີ່ໄດ້ຮູ້ຈັກກັບໝູ່ເພື່ອນທຸກຄົນເດີ. ນ້ອງໆທຸກຄົນແມ່ນເປັນຄົນທີ່ສະຫຼາດ, ບໍ່ວ່າຈະເກີດບັນຫາອີ່ຫຍັງຂຶ້ນມາ ກະສາມາດແກ້ບັນຫາສະເພາະໜ້າໄດ້. ຢາກຂອບໃຈນ້ອງໆເບິດທຸກຄົນເລີຍທີ່ວ່າຕັ້ງໃຈ ແລະກະເຕັມທີ່ກັບອັນວຽກງານຂອງຕົວເອງ. ໄດ້ເຫັນປະສິດທິພາບຂອງທີມງານທຸກໆຄົນ. ຄົນແບບພວກນ້ອງນີ້ແຫຼະທີ່ຈະປະສົບຜົນສຳເລັດ, ຄົນທີ່ຈະປາດຖະໜາສິ່ງໃດກໍຈະໄດ້ສິ່ງນັ້ນ. ເຮົາເຮັດວຽກແຂ່ງກັບຫຼາຍໆຢ່າງທີ່ເຮົາບໍ່ຮູ້ວ່າມື້ນີ້ມັນຈະເກີດຫຍັງຂຶ້ນແດ່, ເຮົາຕ້ອງໄດ້ລຸ້ນຢູ່ຕະຫຼອດເວລາ. ທີມງານດີບຸກ, ນ້ອງໆອາສາສະໝັກທຸກຄົນ ຄືສ່ວນໜຶ່ງທີ່ເຮັດໃຫ້ງານຄັ້ງນີ້ມັນໄດ້ສົມບູນຂຶ້ນ. ຂໍຂອບໃຈຢ່າງສຸດຊຶ້ງມາຍັງນ້ຳໃຈການເສຍສະຫຼະຂອງພວກນ້ອງ, ເວລາທີ່ພວກນ້ອງໃຫ້ກັບງານນີ້, ເຫື່ອແຮງຂອງທຸກຄົນ, ຄວາມຈິງໃຈຂອງທຸກຄົນ, ນ້ຳໃຈອັນເລິກເຊິ່ງຂອງພວກນ້ອງ ທີ່ເຮັດໃຫ້ງານນີ້ໄດ້ເກີດຂຶ້ນ, ດຳເນີນໄປຢ່າງສະຫງ່າງາມ ແລະ ຈົບລົງຢ່າງສົມບູນ. ຂໍສຽງຕົບມືດັງໆໃຫ້ຕົນເອງ. ງານມະຫະກຳໜັງສື ແລະ ວັດທະນະທຳນານາຊາດ Book Festival 2026. ໜັງສື